สิ่งที่ผมเตือนคุณนั้นเป็นเรื่องจริงในวันนี้ ທຸກຄົນ ໂອ້ໂຫ. ຕົກໃຈຄ່ານ້ຳມັນລົດພຸ່ງສູງ ນັບມື້ແພງຂຶ້ນທຸກມື້. ປາດ ທຸກຄົນ ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ທັງໃນ ແລະ ກະຕ່າງປະເທດເດີເນາະ. ມາພົບກັບຄູອໍລະດາສາວບໍ່ແກ້ວອີກແລ້ວເນາະທຸກຄົນ. ພີ່ໆ FC ທຸກໆຄົນທີ່ເຂົ້າມາຕິດຕາມຮັບຊົມຊ່ອງຂອງຄູອໍ ເບິ່ງຢູ່ໃສ ຈັງຫວັດໃດ ອາກາດເປັນແນວໃດ ຮ້ອນບໍ່ເນາະນີ້. ໂອ້ ຢູ່ທີ່ໂຮງຮຽນທຸກຄົນ ຊ່ວງນີ້ແບບຈະມີນັກຮ້ອງ ນັກຮ້ອງແບບຕາມຕົ້ນໄມ້ ຕາມກົກໄມ້ເນາະ ທີ່ຢູ່ແຖວໂຮງຮຽນຄູອໍນີ້ແບບ ຕັ້ງແຕ່ເຊົ້າ ຕັ້ງແຕ່ເຊົ້າມືດ ຕັ້ງແຕ່ຕີ 1 ຕີ 2 ພຸ້ນແຫຼະທຸກຄົນ. ຕີ 3 ຕີ 4 ນີ້ຄືແບບບັນເລງແຮງ ແລ້ວກໍດຽວນີ້ກໍຍັງບັນເລງ ຕັ້ງແຕ່ເຊົ້າຈົນຮອດດຽວນີ້ຍັງບໍ່ເລີກບໍ່ລາເນາະ ດຽວຈະຮອດຕອນກາງຄືນອີກ. ໂອ້ ຄລິບນີ້ບໍ່ໄດ້ອອກມາເວົ້າກ່ຽວກັບນັກຮ້ອງເນາະທຸກຄົນ ຄືຈະອອກມາເວົ້າກ່ຽວກັບນ້ຳມັນລົດ. ຄູອໍຕົກໃຈເມື່ອວານນີ້ ວັນສຸກເນາະທຸກຄົນ ວັນສຸກວັນທີ ໂອ້ ລືມ 20 ເນາະ ວັນທີ 20 ເມື່ອວານນີ້ ຫຼັງເລີກຮຽນ ກັບມາເຕີມ ແວະເຕີມນ້ຳມັນ ຕົກໃຈຄ່ານ້ຳມັນລົດ ຂໍເຕີມ 3 ລິດ 3 ລິດເນາະ ເປັນເງິນ 140,000. ປາດ ກໍພຸດໂທທຳໂມສັງໂຄ ຕົກໃຈ ບໍ່ແມ່ນວ່າຊິໄດ້ພັກໂຮງຮຽນ ຍ້ອນບໍ່ມີນ້ຳມັນໄປການນີ້ບໍ່ເນາະ. ນີ້ແຫຼະທຸກຄົນ ໂອ້ໂຫ ນັບມື້ນັບຢູ່ຍາກເນາະທຸກຄົນ ທຸກໆຄົນເນາະ ຢູ່ບ້ານ ພີ່ໆ FC ທຸກໆຄົນເນາະ ເປັນແນວໃດຊ່ວງນີ້ ຄ່ານ້ຳມັນເປັນແນວໃດ ແພງບໍ່ເນາະ ຄອມເມັນບອກຄູອໍແດ່. ຍອມຮັບວ່າຢູ່ລາວນີ້ຄ່ານ້ຳມັນແພງທຸກຄົນ ແລ້ວກໍແພງ ແລ້ວກໍປັບຂຶ້ນທຸກມື້ເນາະ ຈາກວັນພະຫັດມາວັນສຸກກໍຍັງປັບອີກຫັ້ນນະ. ແລ້ວສິ່ງທີ່ຄູອໍຕິດຕາມມາໂດຍຕະຫຼອດເນາະ ຄລິບກ່ອນຄູອໍເຄີຍເວົ້າແລ້ວວ່ານ້ອງຊາຍມາເອົາເງິນນຳຄູອໍໄປຊື້ນ້ຳມັນຫັ້ນນະ ນັ້ນຄູອໍກໍບອກນ້ອງຊາຍແລ້ວເນາະວ່າ ນ້ຳມັນມັນຈະຂຶ້ນ ກໍແມ່ນຄວາມ ເພາະວ່າຄູອໍຕິດຕາມຊ່ອງຂ່າວຂອງຄູເດວິດເນາະ ທີ່ເປັນຄູສອນພາສາອັງກິດຢູ່ທີ່ປະເທດໄທ. ຄູອໍຕິດຕາມລາວມາຕັ້ງແຕ່ຫຼາຍປີແລ້ວແຫຼະທຸກຄົນເນາະ ເພາະວ່າຕອນນັ້ນຄູອໍກໍຕິດຕາມ ເພາະວ່າເປັນຄູພາສາອັງກິດ ເພາະວ່າຄູອໍກໍຈະໄດ້ຄວາມຮູ້ໄປນຳຊີ້ນະ. ລ່າສຸດເນາະ ເພິ່ນກະສ້າງຊ່ອງຂ່າວແບບໃຫ້ໜ້າຕິດຕາມຫຼາຍຂຶ້ນເນາະ ກ່ຽວກັບເສດຖະກິດໂລກ ແລ້ວກໍຫຼາຍໆສິ່ງຫຼາຍຢ່າງເນາະທຸກຄົນ. ດຽວຄູອໍຈະເປີດໃຫ້ຟັງ ແລ້ວກະຈະໃຫ້ທຸກຄົນໄດ້ເບິ່ງມື້ວານນີ້ເນາະ ວ່າຄູອໍໄປເຕີມນ້ຳມັນລົດນີ້ເນາະ ຄູອໍຈະເອົາຂຶ້ນໃຫ້ທຸກຄົນໄດ້ເຫັນເນາະ. ໂອ້ໂຫ ຕົກໃຈ ແລ້ວກະມີປະກາດຢູ່ວ່າໃຫ້ການຮຽນການສອນຈາກຫ້າມື້ມາເປັນສາມມື້ຫັ້ນນະ. ດຽວນີ້ເຂົາປັບປ່ຽນອີກແລ້ວເນາະ ແຈ້ງການອອກມາໃໝ່ເນາະ ປັບປ່ຽນແລ້ວເນາະ ມື້ວານນີ້. ໃຫ້ທຸກຄົນມາຊົມໂຕນີ້ກ່ອນເນາະ. ກ່ອນອື່ນກໍຂໍອະນຸຍາດເນາະ ຄລິບຕົ້ນສະບັບ ຄູເດວິດ ວິລລຽມເນາະ. สวัสดีครับ นี่คือทุกข่าวด่วนล่าสุดเรื่องสงครามที่ขอแนะนำมาพูดก่อนต้นคลิปนะฮะ ว่าพี่ไม่อยากจะเชื่อแต่ละข่าวนะครับ คือเรื่องแรกก่อนเถอะ ตอนนี้ครับมันมีการพิสูจน์ออกมาชัดเจนมากว่าทางอเมริกากำลังจะทยอยส่งทหารเนี่ยไปแถวนั้นเนี่ยไปเยอะมาก คำว่าแถวนั้นของพี่หมายถึง Middle East หรือว่าอิหร่านนั่นแหละครับ แล้วสิ่งที่งงที่สุดคืออะไรทราบไหมฮะ มันมีบางคนแถวนี้ที่ชอบบอกคุณว่า เฮ้ย ทรัมป์มีแผนซะทุกอย่าง อเมริกาเป็นพระเอก แล้วเดี๋ยวก็จบละ ไม่จบหรอกครับ แล้วพี่จะมาพิสูจน์ให้คุณดูว่าทำไมคุณไว้ใจสิ่งที่โดนัลด์ทรัมป์พูดเป็นวันๆไม่ได้ อ่ะ เริ่มจากเมื่อวานก็พอแล้วครับ ไม่ต้องพูดถึงวันอื่นนะฮะ แค่เมื่อวานเนี่ยนะครับ ตอนเวลา 3 โมงเย็นเวลาอเมริกาเลยนะครับ ทรัมป์ออกมาบอกว่า เฮ้ย เขาจะไม่มีการหยุดยิงใดๆนะครับ นี่เขาพูดตอนเวลาอเมริกา 3 โมงเย็น แต่เมื่อเวลาไปถึง 5 โมงเย็นนะฮะทุกคน เขาไปโพสต์ในโซเชียลมีเดียว่าเราจะ winding down กันละ เราจะหยุดยิงกันละนะครับ อ้าว มันดูย้อนแย้งยังไงไม่รู้หรือเปล่า แต่เมื่อถึงเวลา 6 โมงเย็น เขาออกมาประกาศว่า total victory เราชนะกันขาดแล้วนะครับ อ้าว มันดูงงไหมฮะ นี่คือเปลี่ยนไปทุก 2 ชั่วโมงนะครับ แต่สิ่งที่พีคที่สุดคือเมื่อวานตอน 6 โมงเย็นเนี่ยนะครับ มันมีข่าวมามากมายว่าอเมริกายังโจมตีอิหร่านต่อไป ทุกคนนึกออกไหมครับ เพราะฉะนั้นเนี่ย คุณเห็นไหมครับว่าใน 1 วันของทรัมป์นั้นเนี่ยนะครับ เขาเปลี่ยนใจกี่ครั้ง แต่ในมุมของพี่เนี่ย มันไม่ใช่การเปลี่ยนใจ เขากำลังจะโกหกพวกเราอยู่ครับ เขาพยายามจะดึงราคาน้ำมันให้มันลงก่อน แต่เชื่อผมเถอะครับว่าสงครามเนี้ยไม่จบง่ายๆหรอกครับ แต่มันจะไม่จบเพราะอะไรทราบไหมฮะ ฟังคำนี้ให้ดีเลยนะครับ นี่คือสงครามการเงิน ไม่ใช่สงครามอย่างอื่น คุณฟังคำนี้ใหม่อีกรอบนึงนะครับ นี่คือสงครามที่อเมริกาต้องไปสู้ เพราะระบบการเงินของเขามีปัญหามากมายครับ ลองดูนะครับ เมื่อ 2 วันที่แล้ว เจ้าหน้าที่ต่อต้านก่อการร้ายที่สูงที่สุดของรัฐบาลทรัมป์นั้นลาออกพร้อมคำว่าอะไรครับ เขาบอกว่าสงครามเนี้ยไม่มีมูล มันไม่มีความเสี่ยงอะไรมาจากอิหร่าน ใช่ครับ ถูกต้องครับ เพราะความเสี่ยงมาจากไหนทราบไหมฮะ ระบบการเงินและพันธบัตรรัฐบาลอเมริกานั่นแหละครับ อ่ะ ทุกคนดูนะครับ นี่คือตลาดพันธบัตรรัฐบาลอเมริกา 10 ปี อ่ะ ต่อด้วยตัว 30 ปีนะครับ พุ่งกันทั้งนั้นเลยนะฮะ มันพุ่งทำไมทราบไหมฮะ อเมริกากำลังจะพิสูจน์ให้ทั้งโลกเห็นว่าเขาไม่ได้แข็งแรงอย่างที่คิดนะครับ ฟังคำนี้ให้ดีนะครับ ล่าสุดเนี่ยมันมีข่าวออกมาว่าทาง F-35 ของอเมริกาถูกโจมตีได้ถูกไหมฮะ ด้วยอิหร่าน นั่นสะท้อนให้ทั้งโลกเห็นว่าอะไรทราบไหมฮะ อ้าว ก็แสดงว่าอเมริกาเนี่ยสู้ในสงครามนี้มาตั้งกี่สัปดาห์แล้ว แต่ทำไมยังไม่ชนะขาดครับ นี่คือ 2 ต่อ 1 แล้วถามว่าโลกเนี่ยจะมั่นใจในอเมริกามากขึ้นไหมฮะ คำตอบไม่ แล้วหลักฐานพี่อยู่ตรงไหนครับ ก็ตลาดพันธบัตรรัฐบาลอเมริกามันพุ่ง ดอกเบี้ยมันพุ่งมหาศาล แล้วขอสรุปสำหรับคนที่ไม่เข้าใจเรื่องนี้นะครับ ถ้าเกิดคนไม่กล้าซื้อพันธบัตรรัฐบาลอเมริกาหรือดีมานด์มันลงใช่ไหมฮะ คือคนไม่อยากซื้อเนี่ย ดอกเบี้ยของเขาต้องพุ่ง แล้วมันจะทำให้อเมริกาเนี่ยแบกหนี้สินเนี่ยยากขึ้นไปเรื่อยถูกไหมฮะ เมื่อดอกเบี้ยของเขาที่เขาต้องจ่ายออกไปมันสูงใช่ไหมฮะ อ้าว เขาจะจ่ายได้ยังไงในเมื่อที่หนี้สินของเขาคือ 38 ล้านล้านเหรียญอยู่แล้ว อย่างที่ผมพูดไปหลายรอบไงฮะ ทรัมป์มาแล้วโลกจะพังพินาศ แล้วคุณลองดูครับว่าสิ่งที่ผมเตือนคุณเมื่อเกือบ 2 ปีที่แล้วนั้น กลายเป็นจริงในวันนี้หรือไม่ครับ คุณลองดูรอบๆครับ สำหรับคนหรือใครก็ตามแต่ที่ชอบวิจารณ์ผม ชอบบอกว่า เฮ้ย มันไม่ได้เป็นเรื่องจริงหรอก คุณเพ้อเจ้อ คุณลองดูครับ คุณลองดูราคาน้ำมันสิครับ คุณลองดูสภาพแต่ละประเทศทั่วโลก คุณลองดูเศรษฐกิจทั่วโลกครับ ว่าตั้งแต่ทรัมป์มามันดีขึ้นหรือแย่ลงครับ แล้วนั่นแหละครับคือคำตอบของคุณว่าสิ่งที่ผมเตือนคุณนั้นเป็นเรื่องจริงในวันนี้หรือไม่ ยังไม่พอนะทุกคน ในเมื่อที่จีนเห็นความวุ่นวายของโลกใช่ไหมฮะ เห็นอเมริกาทำตัวแบบเนี้ย เขากำลังจะเร่งในมุมของนักวิเคราะห์มากมายนะครับ การบุกไต้หวัน ซึ่งถ้าสิ่งนั้นเกิดขึ้นนะฮะทุกคน โห คือมันจะทำให้ทั้งโลกเนี่ยเข้าสู่สงครามโลกครั้งที่ 3 ทันทีนะครับทุกคน เพราะฉะนั้นเนี่ยสิ่งที่ผมอยากจะบอกคนไทยวันนี้นะฮะ คือเวลาคุณตามใคร จงระมัดระวังและใช้วิจารณญาณเถอะครับ คือวันนี้ฮะ การที่คนจะมีผู้ติดตามเนี่ยมันไม่ได้เป็นสิ่งที่ยากขนาดนั้น แต่การที่คนคนหนึ่งเนี่ยจะนำเสนอข่าวให้คุณฟังแบบน่าเชื่อถือโดยไม่มี agenda ใดๆเนี่ย นี่คือหายากจริงๆนะครับทุกคน เพราะฉะนั้นในวันนี้นะฮะ ไม่ต้องวิตกกังวลนะฮะ แต่เราควรเฝ้าระวังและเตรียมตัวครับ แค่นั้น เนาะทุกคน ตามนั้นคือจบ ນີ້ຄືສິ່ງທີ່ຄູຄົນອາເມລິກາແທ້ໆອອກມາເວົ້າເນາະທຸກຄົນ. ພວກກໍເອົາຄລິບໃຫ້ທຸກຄົນໄດ້ຊົມເນາະ. ຕ້ອງບອກໄດ້ເລີຍວ່າ ເປັນຂ່າວທີ່ໜ້າເຊື່ອຖືທຸກຄົນ. ໂດຍທີ່ວ່າຄູອອກເຄີຍຕິດຕາມຂ່າວຈາກຊ່ອງຂອງຄູເດວິດມາຫຼາຍປີເນາະ ຄືຄູອອກເຊື່ອເນາະ ແລ້ວກະຢາກເອົາມາແບ່ງປັນໃຫ້ທຸກຄົນໄດ້ຊົມ ໄດ້ຟັງນຳກັນ ວ່າສິ່ງທີ່ລາວເວົ້ານີ້ແມ່ນຄວາມຈິງບໍ່ເນາະ. ເຮົາກະຄວນຟັງເນາະ ແລ້ວກະພິຈາລະນາເບິ່ງເນາະວ່າ ເຮົາຄວນຊິໄປທິດທາງໃດເນາະ. ນີ້ ອັນນີ້ເປັນສິ່ງທີ່ວ່າມື້ວານຄູອອກຕົກໃຈລາຄານ້ຳມັນ ຄູອອກໄປເຕີມນ້ຳມັນມື້ວານນີ້ທຸກຄົນ. ໂອ້ໂຫ ເງິນ 140,000 ກີບ. ລາຄານ້ຳມັນມື້ວານນີ້ 30 ກີບເນາະ ກະຈະຮອດ 40,000 ແລ້ວນະທຸກຄົນ. ມື້ນີ້ຄູອອກບໍ່ໄດ້ເຂົ້າໄປເຕີມ ອາດຈະຮອດແລ້ວກໍເປັນໄດ້ເນາະ ຄູອອກກໍບໍ່ໄດ້ເບິ່ງອີກ. ປາດເນາະ ຊ່ວງເສດຖະກິດເນາະ ຊ່ວງວິກິດເສດຖະກິດ ເຂົ້າຢາກໝາກແພງທຸກຄົນເນາະ ຄືປະຢັດ ເມື່ອກ່ອນ ຄູອອກປະຢັດກິນປະຢັດໃຊ້ ຕອນນີ້ຊ່ວງທີ່ວ່າເສດຖະກິດເນາະ ແບບນີ້ແຮງຊິປະຢັດກິນປະຢັດໃຊ້ອີກ. ໂອ້ຍເນາະ ແຮງວ່າຂາດທາດອາຫານທຸກຄົນ ຍອມເລີຍເນາະ ມະນຸດ. ມື້ນີ້ວັນທີ 21 ມີນາ ເປັນວັນທີ່ທາງປະຫວັດຕິສາດລາວເນາະ ເຂົາຈາລຶກໄວ້ ຖ້າວ່າກະເຫັນໂພສຢູ່ເນາະ ເປັນວັນໄວ້ອາໄລຜູ້ທີ່ເສຍຕອນທີ່ສົງຄາມຢູ່ລາວເນາະ. ຄູອອກບໍ່ຢາກໃຫ້ເກີດເລີຍເນາະ ຄືຊ່ວງນັ້ນເປັນຝຣັ່ງເສດເນາະ ຊຶ່ງເປັນ ມັນຈະ ບາງຄົນເນາະກະວ່າ ມັນເປັນອະດີດ ກະແມ່ນຢູ່ ມັນເປັນອະດີດ ແຕ່ມັນຈະຈົດຈຳເນາະ ມັນຈະຢູ່ໃນໃຈຄົນລາວເຂົາຕະຫຼອດໄປຫັ້ນນະທຸກຄົນເນາະ. ອັນນີ້ຄູອອກບໍ່ສາມາດທີ່ຈະໄປບັງຄັບຜູ້ໃດເນາະ ແມ່ນຢູ່ ອະດີດກໍຄືອະດີດ ແຕ່ວ່າມັນເປັນອະດີດທີ່ແສນເຈັບປວດ ແລະ ເສົ້າໃຈຂອງຄົນລາວເນາະ. ຄືສະໄໝຝຣັ່ງເສດເຂົ້າມາປະເທດລາວສະໄໝແຕ່ກີ້ນະທຸກຄົນ ບໍ່ເວັ້ນແມ້ກະທັ່ງຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ ຜູ້ເລັກເດັກນ້ອຍເນາະ ເອົາໄປໂຍນ ລົງ ເອົາໄປໃສ່ກະສອບ ເອົາໄປໃສ່ ໄປທຸບ ໄປຕຳ ເຮັດຄືຕຳເຂົ້າເນາະ ແລ້ວກໍໄປໂຍນ ຄືແມ່ນ້ຳຂອງນີ້ແດງ ເປັນນ້ຳແດງໄປເລີຍຫັ້ນນະເນາະທຸກຄົນ. ແລ້ວກໍຢູ່ໃນ ເຂົາເອີ້ນວ່ານ້ຳບໍ່ເນາະ ເອົາໄປໂຍນຢູ່ນ້ຳບໍ່ຖິ້ມ ດຽວນີ້ກໍຍັງມີເນາະ ແຕ່ວ່າຄູອໍກໍບໍ່ເຄີຍໄປເຫັນຈັກເທື່ອເນາະ ຢູ່ທ່າແຂກເນາະທຸກຄົນ. ຖ້າວ່າຢາກໄປເບິ່ງເນາະ ກະສາມາດໄປທ່ຽວໄປເບິ່ງໄດ້ເນາະ. ອັນນີ້ຄືປະຫວັດຕິສາດ ຄູອໍເຄີຍຮຽນຢູ່ເນາະ ແຕ່ວ່າກະບໍ່ຄ່ອຍຈະຈື່ປານໃດ ແຕ່ມີແຕ່ວ່າເຂົາໂພສລົງທີ່ນີ້ກະ ຄູອໍກໍບໍ່ຈື່ເລີຍເນາະວ່າວັນທີ 21 ເປັນມື້ທີ່ວ່າແບບນີ້ ແຕ່ວ່າທຸກໆປີເນາະ ເຂົາຈະໂພສ ເຂົາຈະລະລຶກເຖິງເນາະ ຜູ້ທີ່ວ່າຈາກໄປ ທີ່ແບບແສນຈະເຈັບປວດເນາະ. ນີ້ແຫຼະສິ່ງທີ່ວ່າບໍ່ຢາກໃຫ້ເກີດຂຶ້ນເນາະ ເພາະວ່າມັນຈະຝັງໃຈເນາະ ຕະຫຼອດການຫັ້ນນະ. ແລ້ວສະໄໝ ຄູອໍຍັງນ້ອຍ ຄືຄຸນຕາຄຸນຍາຍເລົ່າໃຫ້ຟັງເນາະ ເລື່ອງແບບນີ້ແຫຼະເນາະ ເລື່ອງສົງຄາມຊີ້ນະ ຄືຄູອໍຈົນຟັງບໍ່ໄດ້ເລີຍ ນ້ຳຕາໄຫຼ ຄືເຂົາຕ້ອງທົນທຸກທໍລະມານເນາະ ໄດ້ຍ້າຍບ້ານຍ້າຍຖິ່ນຖານບ້ານເກີດຕະຫຼອດ ຫຼົບຫຼີກເນາະ ຫຼົບຫຼີກ ແລ້ວກະອີກຢ່າງ ເຂົ້ານ້ຳປາກໍບໍ່ໄດ້ກິນ ກິນແຕ່ໜໍ່ໄມ້ກັບຂອນໄມ້ທີ່ແບບມັນຜຸມັນພັງ ແລ້ວກໍເຂົ້າໄປຕຳແຫຼກໃຫ້ມັນແຫຼກ ແລ້ວເອົາໄປກິນນະທຸກຄົນ. ໂອ້ຍ ເລົ່າແລ້ວກໍແບບຄິດພາບຫັ້ນນະທຸກຄົນ. ຄຸນຍາຍລະເຄີຍເລົ່າໃຫ້ຟັງນີ້ ຄູອໍແບບທັງຟັງແລ້ວກໍນ້ຳຕາໄຫຼໄປພ້ອມຫັ້ນນະທຸກຄົນເນາະ. ຖ້າຟັງເລື່ອງລາວກ່ຽວກັບອະດີດຂອງຄົນລາວສະໄໝແຕ່ກີ້ເນາະ. ສະນັ້ນຄູອໍກະບໍ່ຢາກໃຫ້ເກີດເລື່ອງແບບນີ້ເນາະ ກະຂໍພາວະນາຂໍໃຫ້ທຸກຢ່າງເນາະ ກັບມາເປັນປົກກະຕິເນາະ. ໂອເຄທຸກຄົນ ສຳລັບຄລິບນີ້ເນາະ ຄິດເຫັນກັນແນວໃດກະຢ່າລືມຄອມເມັນເນາະ. ຝາກທຸກຄົນສະໜັບສະໜູນຊ່ອງຂອງຄູອໍ ໂດຍການບໍ່ກົດຂ້າມໂຄສະນາເດີເນາະ. ຊ່ວງນີ້ຄືແບບເຂົ້າຍາກໝາກແພງເນາະທຸກຄົນ ລາຍໄດ້ກໍບໍ່ມີເນາະ. ແນວໃດກໍເປັນກຳລັງໃຈໃຫ້ເຊິ່ງກັນແລະກັນເນາະ ກົດຕິດຕາມ ກົດໄລ ກົດແຊ. ຖ້າວ່າຢາກໃຫ້ຄູອໍເຮັດຄລິບກ່ຽວກັບຫຍັງເນາະ ຢາກໃຫ້ເຮັດຄລິບກ່ຽວກັບຫຍັງ ດຽວຄອມເມັນບອກຄູອໍເນາະ ຄູອໍຈະເອົາມາໃຫ້ຊົມເນາະ. ເພາະວ່າຄລິບທີ່ຄູອໍໄດ້ໄປອ່ານ ໄດ້ໄປຕິດຕາມແຫຼ່ງຂ່າວທີ່ເຊື່ອຖືໄດ້ເນາະ ຄູອໍກໍຈະເອົາມາແບ່ງປັນໃຫ້ທຸກຄົນໄດ້ຟັງນຳກັນ ເພື່ອຈະໄດ້ມີສະຕິນຳກັນເນາະ. ສຳລັບຄລິບນີ້ ຄູອໍຈະຕ້ອງຈົບຄລິບໄວ້ສ່ຳນີ້ກ່ອນ ຄູອໍຕ້ອງກ່າວຄຳວ່າສະບາຍດີ ສະຫວັດດີຄ່ະ ພົບກັນຄລິບໜ້າເດີ.